ຖ້າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ຊິນຈາວ ສະບາຍດີເບິດທຸກໆຄົນ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ຮຽນກ່ຽວກັບ từ vựng về động vật. Từ vựng về động vật ຈະແປວ່າ ຄຳສັບກ່ຽວກັບປະເພດສັດໃນພາສາຫວຽດ. ເຊິ່ງວ່າສັດໃນພາສາຫວຽດນັ້ນກໍມີຫຼາຍໆປະເພດເນາະ, ຄືອັນທີໜຶ່ງແມ່ນ động vật nuôi, động vật nuôi ກໍແມ່ນສັດລ້ຽງເນາະ, ແລະ ຢູ່ໃນສັດລ້ຽງນີ້ກໍຈະມີ gia súc, gia súc ລະແມ່ນປະເພດສັດໃຫຍ່ ຫຼືວ່າສັດສີ່ຂາ, ແລ້ວກະ gia cầm, gia cầm ນີ້ຈະເປັນສັດປີກ ແລະ ປະເພດທີສອງແມ່ນ động vật hoang dã, động vật hoang dã ຈະແມ່ນສັດປ່າ, ປະເພດທີສາມແມ່ນ động vật dưới nước, động vật dưới nước ລະແມ່ນສັດນ້ຳ ແລະ ປະເພດທີສີ່ກໍແມ່ນ côn trùng, côn trùng, côn trùng ນີ້ຈະເປັນປະເພດແມງໄມ້ເນາະ. ແລ້ວບົດຮຽນມື້ນີ້ພວກເຮົາຈະໄປເຂົ້າສູ່ຂໍ້ທີໜຶ່ງນຳກັນ. ຂໍ້ທີໜຶ່ງລະແມ່ນ động vật nuôi, động vật nuôi ຈະແມ່ນສັດລ້ຽງ, ສັດລ້ຽງ. ແລະ ບັດນີ້ພວກເຮົາໄປເບິ່ງ gia súc, gia súc ຢູ່ນີ້ຈະແມ່ນສັດໃຫຍ່ ຫຼືວ່າສັດສີ່ຂານັ້ນເອງ. ຄືພວກເຮົາເຫັນຢູ່ນີ້ແມ່ນໝາເນາະ, ໝາ ພາສາຫວຽດເວົ້າວ່າ con chó, chó ລະແມ່ນໝາ, con, con ລະແປວ່າໂຕ, con chó, con chó ລະໂຕໝາ, ໂຕໝາ. ເຮົາໄປເບິ່ງຕົວຢ່າງ, ຕົວຢ່າງວ່າ con chó này đang nằm nghỉ trưa, con chó này đang nằm nghỉ trưa ຈະແປວ່າ ໝາໂຕນີ້ đang ແປວ່າກຳລັງ, ກຳລັງນອນພັກຕອນສວຍເນາະ ຫຼືວ່າພັກຮົ່ມ ພັກແດດ ພັກຕອນສວຍຫັ້ນເນາະ. Nghỉ trưa, trưa ລະແມ່ນຕອນທ່ຽງ, nghỉ trưa ກໍຄືພັກທ່ຽງ ຄັນຊິເວົ້າເນາະ ແລະ ໝາໂຕນີ້ກຳລັງນອນພັກທ່ຽງຢູ່. ຕໍ່ໄປຄືໝານ້ອຍເນາະ, ໝານ້ອຍ ພາສາຫວຽດຊິເວົ້າວ່າ chó cún ຫຼືວ່າ chó con ກໍໄດ້. Chó cún ແປວ່າໝານ້ອຍ ຫຼືວ່າລູກໝາ. ຕົວຢ່າງ đàn chó cún này đang uống sữa, đàn chó cún này đang uống sữa, đàn chó cún này đang uống sữa ຈະແປວ່າ ຝູງໝານ້ອຍນີ້ກຳລັງດື່ມນົມ, ກຳລັງກິນນົມເນາະ. ພາສາລາວເຮົາເວົ້າວ່າກິນ, ແຕ່ວ່າ uống ຢູ່ນີ້ແປວ່າດື່ມ. ຕໍ່ໄປ ຄືພວກເຮົາເຫັນຢູ່ນີ້ແມ່ນໂຕແມວແມ່ນບໍ່? ໂຕແມວມັນກຳລັງນອນຢູ່. ໂຕແມວ ພາສາຫວຽດເວົ້າວ່າ con mèo, mèo ລະແມ່ນແມວ, con ລະແປວ່າໂຕ, con mèo, con mèo ແປວ່າໂຕແມວ, ໂຕແມວ. ຕົວຢ່າງ Con gái tôi rất yêu con mèo này. Con gái tôi rất yêu con mèo này. ຈະແປວ່າ ລູກສາວຂ້ອຍຮັກແມວໂຕນີ້ຫຼາຍ. ອັນນີ້ມັນຈະແປແບບສະຫຼັບຊັບຊ້ອນກັນໜ້ອຍໜຶ່ງເນາະ. Con gái ແມ່ນລູກສາວ, tôi ແມ່ນຂ້ອຍ, rất yêu ແປວ່າຮັກຫຼາຍ, rất ຢູ່ນີ້ຈະແປວ່າຫຼາຍ. Con mèo này ກໍແມວໂຕນີ້ ມັນຈະແປສັບສົນຄືອາຈານເວົ້າ. ຕໍ່ໄປແມ່ນງົວ ແມ່ນບໍ່? ອັນນີ້ແມ່ນງົວ. ງົວ ພາສາຫວຽດເວົ້າວ່າ con bò, con bò, bò ແມ່ນງົວ, con ແມ່ນໂຕ, con bò ແປວ່າໂຕງົວ, ໂຕງົວ. ຕົວຢ່າງ Nhà tôi nuôi một đàn bò. Nhà tôi nuôi một đàn bò ຈະແປວ່າ ເຮືອນຂ້ອຍລ້ຽງງົວຝູງໜຶ່ງ. ເຮືອນຂ້ອຍລ້ຽງງົວຝູງໜຶ່ງ. Đàn, đàn ຢູ່ນີ້ຈະແປວ່າຝູງ, một ຢູ່ນີ້ກະໜຶ່ງ, bò ກະງົວ ແມ່ນບໍ່? Một đàn bò ກະງົວຝູງໜຶ່ງ. ອັນນີ້ຈະແປປີ້ນ. ຕໍ່ໄປແມ່ນໂຕງົວ, ໂຕງົວທີ່ວ່າເຂົາເຈົ້າລ້ຽງເພື່ອມາບີບເອົານ້ຳນົມເນາະ. ແລ້ວງົວທີ່ວ່າໃຫ້ນົມແບບນີ້ ພາສາຫວຽດເວົ້າວ່າ bò sữa, bò sữa ແປວ່າງົວໃຫ້ນົມເນາະ. ເປັນງົວທີ່ວ່າເຂົາເຈົ້າລ້ຽງມາເພື່ອບີບເອົານ້ຳນົມເນາະ. ຕົວຢ່າງວ່າ Con bò sữa này đang ăn cỏ. Con bò sữa này đang ăn cỏ ຈະແປວ່າ ງົວໃຫ້ນົມໂຕນີ້ກຳລັງກິນຫຍ້າ. Đang ຢູ່ນີ້ແປວ່າກຳລັງ, ăn ກິນ, cỏ, cỏ ແມ່ນຫຍ້າ. Đang ăn cỏ ແປວ່າກຳລັງກິນຫຍ້າ. ງົວໃຫ້ນົມໂຕນີ້ກຳລັງກິນຫຍ້າ. ຄືພວກເຮົາເຫັນຢູ່ນີ້ກະແມ່ນໂຕຄວາຍເນາະ. ຄວາຍ ພາສາຫວຽດເວົ້າວ່າ con trâu, con trâu, trâu ແມ່ນຄວາຍ, con ແມ່ນໂຕ, con trâu, con trâu ແປວ່າໂຕຄວາຍ, ໂຕຄວາຍ. ຕົວຢ່າງ Mấy con trâu này là của ông Tùng. Mấy con trâu này là của ông Tùng. Mấy con trâu này là của ông Tùng ຈະແປວ່າ ຄວາຍສອງສາມໂຕນີ້ແມ່ນຂອງຕູ້ຕຸງ. Mấy ຢູ່ນີ້ຈະແປວ່າສອງສາມ ຫຼືວ່າສາມສີ່ກະໄດ້, ໃຊ້ກັບຈຳນວນໜ້ອຍເນາະ. Mấy con trâu này là của ông Tùng ຈະແປວ່າ ຄວາຍສອງສາມໂຕນີ້ແມ່ນຂອງຕູ້ຕຸງ ຫຼືວ່າຂອງພໍ່ເຖົ້າຕຸງກະໄດ້. ຄືພວກເຮົາເຫັນນີ້ແມ່ນໂຕມ້າເນາະ, ມ້າສີດຳກຳລັງແລ່ນແມ່ນບໍ່? ມ້າພາສາຫວຽດເວົ້າວ່າ con ngựa, con ngựa, con ngựa, ngựa ແປວ່າມ້າ, con ແປວ່າໂຕ, con ngựa ແປວ່າໂຕມ້າ, ໂຕມ້າ. ຕົວຢ່າງ Con ngựa đen này phi rất nhanh. Con ngựa đen này phi rất nhanh. Đen ຢູ່ນີ້ຈະແປວ່າດຳ, này ກະນີ້, phi ແມ່ນແລ່ນເນາະ. ທີ່ຈິງແລ້ວແລ່ນພວກເຮົາເວົ້າວ່າ chạy, chạy, ແຕ່ວ່າຖ້າໃຊ້ກັບມ້ານີ້ ເຂົາເຈົ້າຈະໃຊ້ຄຳວ່າ phi, phi. Con ngựa đen này phi rất nhanh, nhanh ຈະແປວ່າໄວ, phi rất nhanh ແປວ່າແລ່ນໄວຫຼາຍ. ຄືພວກເຮົາເຫັນຢູ່ນີ້ກະໂຕແບ້ເນາະ, ແບ້ກຳລັງກິນຫຍ້າ. ແບ້ພາສາຫວຽດເວົ້າວ່າ con dê, con dê ແປວ່າໂຕແບ້, ໂຕແບ້. ຕົວຢ່າງ Con dê này thật béo tốt. Con dê này thật béo tốt ຈະແປວ່າ ແບ້ໂຕນີ້ຕຸ້ຍດີອີ່ຫຼີ ຫຼືວ່າຕຸ້ຍດີແທ້ເນາະ. Béo ລະຕຸ້ຍ, tốt ແມ່ນດີ, thật ແມ່ນແທ້ ຫຼືວ່າອີ່ຫຼີກະໄດ້ເນາະ. Con dê này thật béo tốt ຈະແປວ່າ ແບ້ໂຕນີ້ຕຸ້ຍດີອີ່ຫຼີ. ຄືພວກເຮົາກຳລັງເຫັນຢູ່ນີ້ແມ່ນໂຕໝູແມ່ນບໍ່? ໂຕໝູພາສາຫວຽດເວົ້າວ່າ con lợn, con lợn ແປວ່າໂຕໝູ, ໂຕໝູ. ຕົວຢ່າງ Mấy con lợn này đáng yêu quá. Mấy con lợn này đáng yêu quá ຈະແປວ່າ ໝູສອງສາມໂຕນີ້ໜ້າຮັກຫຼາຍ ຫຼືວ່າໜ້າຮັກແທ້ກະໄດ້ເນາະ. Đáng yêu ຢູ່ນີ້ຈະແປວ່າເປັນຕາແພງ ຫຼືວ່າເປັນຕາໜ້າຮັກ. ແລະພວກເຮົາເຫັນນີ້ກໍແມ່ນໂຕກະຕ່າຍເນາະ. ໂຕກະຕ່າຍນີ້ບາງເທື່ອມັນອາດຈະເປັນສັດລ້ຽງທີ່ຄົນເຮົາລ້ຽງເນາະ ແລ້ວກໍບາງເທື່ອມັນກໍຈະເປັນກະຕ່າຍປ່າຢູ່ເນາະ ແຕ່ວ່າຢູ່ນີ້ອາຈານຈະເອົາມາໃສ່ ເອົາປະເພດສັດລ້ຽງທີ່ຄົນເຮົາລ້ຽງເນາະ. ກະຕ່າຍພາສາຫວຽດເວົ້າວ່າ con thỏ, con thỏ, thỏ ແມ່ນກະຕ່າຍ, con ແມ່ນໂຕ, con thỏ, con thỏ ແປວ່າ ໂຕກະຕ່າຍ, ໂຕກະຕ່າຍ. ຕົວຢ່າງ Con thỏ này đang ăn cỏ. Con thỏ này đang ăn cỏ ຈະແປວ່າ ກະຕ່າຍໂຕນີ້ກຳລັງກິນຫຍ້າ. ກະຕ່າຍໂຕນີ້ກຳລັງກິນຫຍ້າ. ແລະນີ້ກໍຈະເປັນຄຳສັບປະເພດສັດລ້ຽງໃນພາສາຫວຽດເນາະ. ແລະທຸກໆຄົນຢ່າລືມຕິດຕາມວິດີໂອ EP ທີ 2 ກ່ຽວກັບປະເພດສັດປີກນຳກັນເດີ້. ຂໍຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ພົບກັນໃໝ່ໃນ EP ທີ 2 ກ່ຽວກັບສັດປີກ.